ສຸກສະບາຍດີພີ່ນ້ອງ, ບັນຍາກາດຍາມເຊົ້າໆ ຢູ່ທົ່ງໄຮ່ທົ່ງນາ ພີ່ນ້ອງ. ສຸກສະບາຍດີ ຍາມມື້ເຊົ້າຂອງວັນເສົາພີ່ນ້ອງ. ມື້ນີ້ເຮົາຊິພາພີ່ນ້ອງ ດຽວຊິພາພີ່ນ້ອງລົງທົ່ງ ຈູງຄວາຍເລາະລົງທົ່ງພີ່ນ້ອງ. ເປັນໃດພີ່ນ້ອງ ບັນຍາກາດທົ່ງໄຮ່ທົ່ງນາ ຕາຢູ່ບໍ່ພີ່ນ້ອງ? ປາກະບ່ອນເຫັນບໍ່? ຕອນເຊົ້າກໍບໍ່ມີແດດມີຫຍັງດອກພີ່ນ້ອງ. ພຸ້ນແຫຼະ ສວຍພຸ້ນແຫຼະ 10 ໂມງ 11 ໂມງ ແດດບາໂດ. ມາ ມາເດີ້ ຊິມີຄອງນ້ຳ ເຫັນບໍ່ພີ່ນ້ອງ? ອັນນີ້ຄອງນ້ຳເດີ້. ໂອ້ ນ້ຳໄຫຼລົງມາແຕ່ຜາຍພຸ້ນ. ນີ້ເຂົາຊິເປີດນ້ຳລົງມາໃນຄອງນີ້ ເປີດນ້ຳໃສ່ເຂົ້ານາແຊງ. ໂອ້ ເຫັນບໍ່ພີ່ນ້ອງ? ຕອນນີ້ກໍເມືອພຸ້ນ ແຖວນັ້ນກຳລັງລະປຽດພຸ້ນນະ ເຂົ້າບ້ານນາລູກຂຽນພຸ້ນນະ. ດຽວຊິພາພີ່ນ້ອງເອົາຄວາຍລົງມາຜູກຢູ່ນີ້ພີ່ນ້ອງ. ຫຍ້າກະດົກຢູ່ພີ່ນ້ອງເອີຍ. ດຽວຊິຜູກຄວາຍຢູ່ນີ້. ດຽວເຊັດລັກຄວາຍກ່ອນພີ່ນ້ອງ. ໄປເນາະ ມາແລ້ວ. ດຽວຊິພາພີ່ນ້ອງເລາະເບິ່ງໝາກພິກພີ່ນ້ອງ ປ່າໝາກພິກ ເຫັນບໍ່ພີ່ນ້ອງ? ນີ້ປ່າໝາກພິກ ໂອ້ ແມ່ເຖົ້າເພິ່ນປູກໄວ້ ນີ້ ຕົ້ນໝາກພິກ. ກຳລັງສຸກພີ່ນ້ອງເອີຍ ເກັບບໍ່ເບິດ ວານນີ້ເພິ່ນລົງມາເກັບ. ເຫັນບໍ່ພີ່ນ້ອງ ນີ້ສຸກແດງຢູ່ນີ້ ກຳລັງສຸກ ພິກດິບ ພິກສຸກ ນີ້ ເຫັນບໍ່? ດົກຢູ່ເດ້ພີ່ນ້ອງ. ດຽວພາພີ່ນ້ອງເລາະເບິ່ງປ່າໝາກພິກພີ່ນ້ອງ ສຸກແດງຢູ່ພີ່ນ້ອງ ເກັບບໍ່ທັນມັນກໍທ່ຽວ ມັນກໍຊິເນົ່ານຳກໍມີພີ່ນ້ອງ ມັນຫຼົ່ນນຳ ຄັນເຮົາບໍ່ເກັບມັນ ເຮົາຕ້ອງເກັບໄປຕາກພີ່ນ້ອງ ແຮງບໍ່ໄດ້ກິນຫຼາຍເທື່ອ ເຮົາຕ້ອງຟ້າວເກັບເນາະ ສ່ຳເກັບບໍ່ທັນມັນຊິແຫ້ງ. ໂອ້ ເຫັນແລ້ວ ເຫັນແລ້ວ ດົກແລ້ວພີ່ນ້ອງ. ເຫັນບໍ່ ຄັນໝາກມັນຫຼົ່ນພີ່ນ້ອງ ຄັນຖ້າເຮົາບໍ່ເກັບມັນກໍຊິຫຼົ່ນ ເກັບບໍ່ທັນມັນຫຼົ່ນເລີຍເດ້ພີ່ນ້ອງ. ສຸກຂາວນີ້ ບໍ່ທັນສຸກ ຍັງອ່ອນຢູ່ ຂາວ ກຳລັງຊິສຸກ. ເຫັນບໍ່ພີ່ນ້ອງ? ເກັບນີ້ກໍໄວ້ກິນພຸ້ນ ຍາມດຳນາພີ່ນ້ອງ ຍາມດຳນາປີ. ນີ້ເຫັນບໍ່ພີ່ນ້ອງ? ກະດົກຢູ່ພີ່ນ້ອງ. ເອົາລະພີ່ນ້ອງ ຄລິບນີ້ກໍມີສ່ຳນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍ. ດຽວຊິພາພີ່ນ້ອງຖ່າຍຊົມບັນຍາກາດຫຼາຍໆເທື່ອ ມື້ໃໝ່ດຽວຊິພາພີ່ນ້ອງເຂົ້າໄປສວນປ່າມັນ ວ່າເພິ່ນປູກປ່າມັນແບບໃດພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຄລິບນີ້ກໍມີສ່ຳນີ້ແຫຼະ ພາພີ່ນ້ອງຊົມບັນຍາກາດຍາມເຊົ້າໆ. ຄລິບນີ້ກໍຂໍພຽງສ່ຳນີ້ພີ່ນ້ອງ ຝາກກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ.